ນີ້ເກີດອຸບັດຕິເຫດ ອັນທີ່ວ່າເລີນເລີຂອງເຮົາເອງ ໂດຍການຈອດ ທັງໆທີ່ເຮົາກວດເບິ່ງແລ້ວໄດ້ວ່າກະເປົາເຮົາເປີດບໍ່ ຂັບລົດມາເນາະ ແຕ່ເຮົາພັດໄປເບິ່ງຢູ່ກະເປົາແຕ່ທາງນອກ ບໍ່ໄດ້ເບິ່ງກະເປົາໃນ ຂັບໄປເສີຍເລີຍ ເພິ່ນກະຖ່າຍ ຮູ້ຊະວ່າກະເປົາຕີຢູ່ ໄປມາກະເກີດຂຶ້ນຈົນໄດ້ລະ ເບິ່ງໄປຕາມຄລິບ ກະເປົາຕີໄປນຳທາງ ຈັກມັນເຫ່ຍເຈຍໄດ້ໄດ້ບໍ່ລະນີ້. ນີ້ເບິ່ງຈັງຫວະນີ້ ເອົາໂຄ້ງເຂົ້າມາ ໄປເບິ່ງເອົາເດີ ຜູ້ໃດຢາກໄດ້ເງິນນະ ຢູ່ເສັ້ນທາງຕັດໃໝ່ໜອງບຶກນີ້ ປຶດໄປລຽບຮ້ອຍ ປັບ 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 ປາດໂທ້ ເງິນກະຈາຍ ສູເອີຍ ລຽບຮ້ອຍ ແຕ່ເງິນດີ ແຕ່ວ່າກະເປົານອກຫັ້ນບໍ່ເປີດ ເພາະວ່າໂທລະສັບຢູ່ຫັ້ນ ຈັ່ງໃດມັນຄັກສຸດ. ໂຄ້ງລົດກັບໄປເອົາບາດນີ້ນະ. ຕອນນີ້ໃນໃຈກໍຄິດວ່າຍັງກະເປົາເງິນບໍ່ອອກເດ້ ເພາະວ່າໜີບໃສ່ໃນທັງຕົວໃນໆຫັ້ນ ລຽບຮ້ອຍ ແລ່ນແບບນີ້ເຫັນເງິນປິວຊະນຳທາງ ອ້າຍ ຕາຍລະ. ນີ້ສຳຄັນ ເຊິ່ງຈະແມ່ນໄຄ ແຕ່ວ່າທາງນອກມັນເປີດ ຊິເຫັນແລ້ວ ໂທ້ ເຈັບໜັກ ກ່ອນກະເປົາເງິນປິວ ເສຍເງິນໄປປະມານຢູ່ນຳແຄມທາງປະມານ 5-6 ແສນນີ້ລະເດີ ເພາະວ່າເກັບໄດ້ມາສ່ວນໜຶ່ງເນາະ. ຄລິບນີ້ພາວະນາຢ່າໃຫ້ຜູ້ທີ່ສຳຄັນຮູ້ເດີ ດຽວຖືກດ່າ. ເອົາ ຈາກຄຽດໆ ຊີຣຽສໜ້ອຍໜຶ່ງ ກໍໃຫ້ຫົວແດ່ ຢ່າມາເຖາະ ເປັນຂ່າວຊ່ວຍຄວາມປະໝາດຂອງເຮົາເອງ. ເດີນທາງຕໍ່ ໄດ້ຄອນເທັນຍ້ອນເງິນເຫ່ຍ ແຕ່ວ່າກ້ອງອາດຈະບໍ່ເຫັນ.